ະບາຍດີ ຂ້າພະເຈົ້າ ອາເລັກ KMT ແລະ ພິທີກອນສາວເຮົາ ຍົງ ສິນໄມ. ເຈົ້າ ສະບາຍດີ. ມື້ນີ້ສອງຄົນເຮົາມີຄລິບດີໆ ທີ່ຈະພາທ່ານ ແລະ ໝູ່ເພື່ອນໄປຮັບຊົມແຫຼ່ງທ່ອງທ່ຽວ ຊຶ່ງວ່າມີດົນນານແລ້ວເນາະ. ຂ້າພະເຈົ້າກໍໄດ້ຍິນມາວ່າມັນງາມ ແລ້ວກໍເປັນຕາສົນໃຈ ຊຶ່ງມີຊື່ວ່າ ວັດໂພທິລາມອ່າງໃຫຍ່. ເຈົ້າ ວັດໂພທິລາມອ່າງໃຫຍ່ ຊຶ່ງຟັງຊື່ແລ້ວກໍເປັນຕາໜ້າຕິດຕາມຊົມເນາະ. ແມ່ນແລ້ວ ໜ້າສົນໃຈດີເດີ. ເຈົ້າ ດຽວຈັ່ງໃດເນາະ ວ່າຄວາມງາມຈະງາມແທ້ຫຼືບໍ່ ດຽວເຮົາຈະຕິດຕາມຊົມໃນຄລິບນຳກັນເນາະ. ເຈົ້າ. ເຈົ້າ ຕອນນີ້ເຮົາເດີນທາງມາໄດ້ໄລຍະໜຶ່ງແລ້ວເນາະ ປາກົດວ່າເຫັນຕະຫຼາດແຫ່ງໜຶ່ງສະດຸດຕາ ຊື່ວ່າຕະຫຼາດຫ້ວຍນ້ຳໃສເນາະ. ດຽວຊິລອງເບິ່ງວ່າມັນມີສິນຄ້າຫຍັງທີ່ເຂົາຂາຍໃນຕະຫຼາດ. ເຈີຂອງໂປດເນາະ ຈີ່ກ້ວຍ ຈີ່ກ້ວຍຂາຍໃດແມ່ຕູ້? ອັນລະເທົ່າໃດກໍ? ກ້ວຍຫວາ? ເຈົ້າ. ອັນນີ້ຫົກໜ່ວຍ 5,000 45,000. ໂອ້ ດຽວຂໍອັນນີ້ໃຫ້ແດ່ ສີ່ໜ່ວຍ ອັນນີ້ຫົກໜ່ວຍ ຜູ້ໃດເປັນ 10,000 ເນາະ. ເຈົ້າ ອັນນີ້ຄືຈີ່ກ້ວຍເນາະ ທີ່ຂ້າພະເຈົ້າຊື້ມາເນາະ ຮູ້ສຶກວ່າຈະເປັນກ້ວຍຍັດໄສ້ເນາະ ໄສ້ໝາກພ້າວອ່ອນ ລົດຊາດນີ້ ແຕ່ວ່າກິ່ນຫອມຫຼາຍ ບໍ່ຮູ້ວ່າລົດຊາດຊິເປັນຈັ່ງໃດເນາະ ດຽວລອງສຳຜັດນຳກັນເນາະ. ຫອມ ຫອມຂອງໝາກກ້ວຍເນາະ ແລ້ວກໍໝາກພ້າວ ເຂົ້າກັນ ເຂົ້າຫວານໆ ຕາມພາສາຈີ່ກ້ວຍ ຖືວ່າແຊບເຈົ້າ ແຊບຫຼາຍ. ໃຜຈະກາຍໄປກາຍມາຕະຫຼາດນີ້ກໍສາມາດເຂົ້າມາແວ່ໄດ້ເນາະ ລາຄາເພິ່ນກະ ສີ່ໜ່ວຍ 5,000 ເນາະ ສະເພາະຕົວຍັດໄສ້ ສ່ວນຕົວບໍ່ຍັດໄສ້ເປັນກ້ວຍຕົວນີ້ທຳມະດາ ຫົກໜ່ວຍ 5,000 ເນາະ ຖືວ່າຖືກເຈົ້າ. ປົກກະຕິ ໜ່ວຍໃຫຍ່ນີ້ເນາະ. ເຈົ້າ ໜ່ວຍໃຫຍ່ ແຊບໆ ແມ່ຕູ້ ຂອງແມ່ຕູ້ເພິ່ນແຊບຫຼາຍ. ເຈົ້າ ຂອບໃຈຫຼາຍເນາະ ໃຜໄດ້ໄປກາຍໄປມາກໍສາມາດມາຊື້ຊ່ອຍເພິ່ນໄດ້. ເຈົ້າ ຮູ້ສຶກວ່າກິນຈີ່ກ້ວຍແລ້ວຫິວເຂົ້າ. ສວຍໆ ແລ້ວເດ້ນີ້ເນາະ. ດຽວເຮົາເຫັນປະ ເຫັນຮ້ານນັ້ນ ເຂົ້າປຸ້ນຮ້ານນັ້ນເນາະ ບໍ່ຮູ້ວ່າຊື່ຫຍັງ ແຕ່ວ່າເປັນຕາໜ້າກິນ ດຽວຊິລອງເຂົ້າໄປຊີມເບິ່ງເນາະ. ແຕ່ວ່າໜ້າດຶງດູດດີໄດ໋ເນາະ. ເຈົ້າ ບໍ່ລະ ແຄມທາງອີກ. ດຽວຊິລອງຊີມເບິ່ງເນາະ ແລ້ວຊິເກັບພາບໃຫ້ທ່ານເບິ່ງເດີ. ຕອນນີ້ເຮົາມາຮອດເຖິງບ້ານອ່າງໃຫຍ່ແລ້ວເນາະ. ຕາມປ້າຍບອກທາງທີ່ເຂົາເຈົ້າເຮັດບອກໃຫ້ເນາະ. ເຂດນີ້ຄືເຂດບ້ານອ່າງໃຫຍ່ເນາະ. ດຽວລອງເບິ່ງເນາະວ່າວັດອ່າງໃຫຍ່ຈະຢູ່ແຖວໃດ. ປ້າຍເນາະ ວັດບ້ານນາໃຫຍ່ເນາະ ຢູ່ແຄມທາງເລີຍ ຂຽນໄວ້ເລີຍ ວັດສະຫງວນອ່າງປາບຶກ ສະຖານທີ່ເຮືອປາເນາະ. ໃຜໄກໄປມາສາມາດເຂົ້າມາແວ່ຮັບຊົມໄດ້ເດີ. ຕອນນີ້ເພິ່ນກຳລັງບູລະນະວັດ ເຫັນເພິ່ນກຳລັງເຮັດຮູບປັ້ນຫຍັງນະ. ປະຕູໂຂງເດີ ກຳລັງສ້າງສາປະຕູໂຂງ ແລະ ສາລາໂຮງທຳ. ເປັນວັດຢູ່ແຄມນ້ຳຂອງນີ້ເອງ. ສະຫງົບດີເນາະ ງຽບສະຫງົບດີ. ເຈົ້າ ຕອນນີ້ກໍຢູ່ພາຍໃນວັດອ່າງໃຫຍ່ເນາະ. ປຶດ ເຂົ້າມາໃນວັດ ຈະເຫັນອາຮາມ ແລ້ວກໍສະຖານທີ່ຕ່າງໆຂອງວັດເນາະ. ມີນ້ອງໝານຳເນາະ ນ້ອງໝາສີດຳໆ ມາຕ້ອນຮັບເຮົານຳ. ເຫັນແລ້ວເນາະ ຈຸດຮູບປັ້ນຖ່າຍຮູບກັບປາບຶກເນາະ. ໂອ້ ພິທີກອນສາວເຮົາຍ່າງແບບດົງໆເລີຍ ມີຫົວອາຫານປາພ້ອມມື້ນີ້. ມີຂອງຕິດມືມາພ້ອມ. ເອົາມາເກືອປາໂດຍສະເພາະເລີຍ. ໃຜທີ່ມາວັດນີ້ກະເຮັດບຸນເຮັດທານກະຊື້ຫົວອາຫານມາໃຫ້ປາກິນເລີຍເນາະ. ຕ່າງເຮັດບຸນໄປອີກຮູບແບບໜຶ່ງ. ເຈົ້າ ດຽວເຮົາໄປເບິ່ງບ່ອນຈຸດເກືອປາເນາະ ຢູ່ຈຸດໃດ. ໂອ້ ເຈົ້າ ມັນມີບ່ອນລົງຢູ່ຫັ້ນເນາະ. ເຈົ້າ ໂອ້ ເອື້ອຍເພິ່ນຊິພາລົງບ່ອນໄປເກືອປາເນາະ. ທຳມະຊາດແທ້ໆເລີຍມື້ນີ້. ໄປໃສມານີ້? ໂອ້ໂຫ. ມາເລີຍເດີ. ລົງຫັ້ນລະ ລົງໄປ ລົງໄປ ມັນໄປເກືອ ແລ້ວກໍເລື່ອນໆ. ໂອ້ ຕົວນ້ອຍໄປໃສຄືລະນະ ທີ່ຕົວນ້ອຍເພິ່ນມາເກາະກະລໍນີ້ ມັນມາກ່ອນແລ້ວເດ້. ວ່າ ໂອ້ ຄັນຈົວມາເກາະກະລໍນີ້ ມັນແລ້ວເດ້. ປົກກະຕິ ກາຍໂມງແລ້ວຕິບໍ 12 ປາຍ. ບໍ່ ຄັນຕົວນ້ອຍຢູ່ ເພິ່ນເຫັນອອກມາ ເພິ່ນຈະມາເກາະໂລດ ໄປໂລດລົງ. ເອົ້າ ຕີນີ້ນະ ກະລໍ ຕົວໃດກະລໍ. ໃສ່ກະລໍບໍ່ເຫັນ ເຫັນແຕ່ ພວກອັນນັ້ນ ເຫັນແຕ່ຄ້ອງ. ເອື້ອຍເພິ່ນແນະນຳມາເນາະວ່າ ກ່ອນຊິມາເກືອປາ ທາງຈະມີຈົວນ້ອຍ ຕ້ອງມີວິທີ ຈົວນ້ອຍເພິ່ນຊິມາເຄາະເອີ້ນປາມາກ່ອນເນາະ ແລ້ວ ຕ້ອງມີວິທີການກ່ອນ ຈຶ່ງໃຫ້ອາຫານປາໄດ້ເນາະ. ມາ ເອົາຊິລົງ ລົງ ລົງ. ບັງເກີດວ່າມື້ນີ້ຈົວນ້ອຍເພິ່ນບໍ່ຢູ່ເນາະ ອາດຈະເປັນຍ້ອນເຮົາມາສວຍແດ່. ຕອນນີ້ກໍຖືກຢູ່ເວລາ 12 ໂມງເນາະ. ໄດ້ເດີ ໄດ້ເດີ. ໂອ້ ສັ່ນຫຼາຍ. ໂອ້ ເດ ສຸດ. ເຈົ້າ ຮູ້ສຶກວ່າຕີຄ້ອງລະ ປາຈະມາແທ້ເນາະ ຕອນນີ້. ພິທີກອນສາວເຮົາກຳລັງ ຕອນນີ້ເກືອປານະ ຕອນນີ້ນະ ກຳລັງເກືອຢູ່ເດີ. ປານີ້ຈະເປັນປານ້ອຍເນາະ ທີ່ເພິ່ນຂຶ້ນມາກິນເນາະ ອາດຈະເປັນລູກປາບຶກ ຫຼື ປາຍອນ ປາສະຫວາຍແຖວນີ້ນະ ແຕ່ຮູ້ສຶກວ່າມີປາແທ້ເນາະ ຫຼັງຈາກທີ່ຕີຄ້ອງແລ້ວ ເຈົ້າ. ເປັນພາບທີ່ງົດງາມຫຼາຍ. ປົກກະຕິແລ້ວນ້ຳຂອງຈະບໍ່ຄ່ອຍເຫັນປາຫຼາຍປານນີ້ເນາະ. ຖືວ່າເຂດນີ້ປາຊຸມໆຫຼາຍນີ້ ເພາະເພິ່ນເປັນເຂດອະນຸລັກປາເນາະ ເຂດຫວງຫ້າມຫາປາ ຢູ່ໜ້າວັດ ທີ່ເພິ່ນໃຫ້ສະເພາະເກືອປານີ້ເນາະ. ເປັນຫຍັງເນາະ ພິທີກອນເຮົາ ມ່ວນບໍ່ມື້ນີ້? ໂອ້ຍ ມ່ວນແທ້. ຮູ້ສຶກແນວໃດໄດ້ມາເກືອປາ? ມີຄວາມສຸກດີ. ແມ່ນບໍ່? ເກືອປາແບບສົດໆ ເຫັນໆ ເລີຍນີ້. ຂໍຈັກກຳສອງກຳເດີນະ ເຮັດບຸນນຳຮ່ວມກັນ. ເອົາເລີຍ ວ່າຊັ້ນ. ຫົວອາຫານປາເນາະ ມື້ນີ້ເຮົາຊື້ມາ ລາຄາກໍບໍ່ໄດ້ແພງນະ ໂລໜຶ່ງກໍຖືກຢູ່ 7000 ກີບເນາະ. ໃຜທີ່ວ່າຢາກເຮັດບຸນອີກຊ່ອງທາງໜຶ່ງກໍສາມາດມາເກືອປາໄດ້ເນາະ. ປານ້ຳຂອງ ປາທຳມະຊາດເນາະ ປາອິດສະຫຼະ ບໍ່ໄດ້ຂັງໄວ້ຢູ່ໃນອ່າງຢູ່ໃນໜອງຄືຄົນລ້ຽງເນາະ. ຫຼາຍໆໆ ອະນາຄົດຂ້າງໜ້າເນາະ ຫວັງວ່າຊິໃຫຍ່ກວ່ານີ້ເນາະ ປາເນາະ ແລ້ວເຮົາຊິໄດ້ມາເກືອກັນອີກບາດໜຶ່ງ. ຢາກເຫັນປາໃຫຍ່ໆເບິ່ງເນາະ ຄັນໃຜຢາກເຫັນປາໃຫຍ່ ໃຫ້ລູກໃຫ້ຫຼານເຫັນປາທີ່ໃຫຍ່ໆ ເຮົາກະສາມາດມາຮັກສາ ອະນຸລັກຮັກສາປາກັນຊິໄດ້ເນາະ. ເປັນແຫຼ່ງທ່ອງທ່ຽວໜຶ່ງທີ່ຢູ່ໃນປະເທດລາວເນາະ. ໂອ້ ຫຼາຍໆໆໆໆ. ໂອ້ ງາມຫຼາຍ ງາມຫຼາຍ. ເດ້ ທ່ານຜູ້ຊົມເຫັນບໍ່ ປາບັກຫຼາຍເລີຍ. ງາມໆໆເນາະ. ທັງໝົດເນາະ ທີ່ຜ່ານໄປກໍຄືການເກືອປາເນາະ. ຕອນນີ້ຖືວ່າໃກ້ສິ້ນສຸດພາລະກິດເຮົາລະ. ຍັງເຫຼືອພຽງແຕ່ໄຫວ້ພະສ່ຽງຊີເນາະ. ດຽວພິທີກອນສາວເຮົາຊິແນະນຳວິທີການສ່ຽງຊີວ່າຄວນເຮັດຈັ່ງໃດເນາະ. ພິທີກອນອະທິຖານ ຕຽມໃຈອະທິຖານຫຍັງໄວ້ບໍ່ມື້ນີ້? ອໍ ສູດເດັດ ສູດເດັດ. ຄວາມລັບບໍ່ ບໍ່ໄດ້ເປີດເຜີຍຫວາ? ວັດນີ້ນີ້ຂຶ້ນຊື່ທາງດ້ານຫຍັງເນາະ ວັດນີ້ ຄັນອະທິຖານລະ ເລື່ອງຫຍັງມັກສົມຫວັງທີ່ສຸດ? ທຸກຢ່າງ. ທຸກຢ່າງເຫາະ? ການເງິນການຄຳ ຄວາມຮັກ ຄວາມຮັກ. ໝາຍເລກທີ່ອອກໄດ້ແກ່ ເບີ 18 ເນາະ. ຂໍເບິ່ງໃນຄວາມເນາະ ເບີ 18 ມີເນາະ. ດີບໍ່ເນາະ? ອຸ້ຍ ດຽວລໍລຸ້ນເດີ. ເອົາ ໃຫ້ອົດຊ້ຳບັດນີ້. ຕອນນີ້ເພິ່ນກຳລັງອ່ານຢູ່ ເຮົາຂໍຕັດພາບໄປທີ່ສ່ວນອື່ນຂອງວັດກັນເນາະ. ຕອນນີ້ພິທີກອນເຮົາ ໝາຍເລກທີ່ໄດ້ເມື່ອກີ້ນີ້ ຮູ້ສຶກວ່າເພິ່ນວ່າຢາກຂໍລຸ້ນໂຊກໃໝ່ເນາະ ໂຊກບໍ່ປານໃດເລີຍ ຂໍຈັບໃໝ່ເລີຍ. ຄືດັ່ງຄຳເພິ່ນວ່າເນາະ ໂຊກຊະຕາຄືພວກເຮົາລິຂິດ ບໍ່ແມ່ນໃຜມາກຳນົດເນາະ. ຖ້າໄດ້ໂຊກດີເຮົາຕ້ອງລິຂິດຊີວິດເຮົາເອງເນາະ. ນີ້ເພິ່ນຈັບໃໝ່ທັນທີ ຈັບໃໝ່ໄດ້ໝາຍເລກເທົ່າໃດເນາະ? ໝາຍເລກ 11 ເນາະ. ໃຊ່ແລ້ວ. ຂໍອ່ານໃຫ້ຟັງດູໜ່ອຍ ມາຈັ່ງໃດ? ຮະ? ໂອ້ຍ ອ່ານໃນໃຈໄດ້ບໍ່? ອ່ານໄວ້ຊັ້ນເນາະ ອົດອີກແລ້ວ. ມາເຖິງຕອນນີ້ກໍຖືຢູ່ຊ່ວງທ້າຍຂອງຄລິບເຮົາເນາະ ເຮົາກໍຊິໄດ້ລ່ຳລາກ່ອນຈາກນີ້ ກໍເຮົາຊິມາສະຫຼຸບກັນເນາະວ່າມື້ນີ້ເຮົາໄດ້ເຮັດກິດຈະກຳຫຍັງເນາະ ທີ່ເຮົາໄດ້ເຮັດ. ໄດ້ເກືອປາ ແລ້ວກະໄດ້ທຳບຸນສ່ຽງຊີ ແລ້ວກະຍ່າງເລາະຊົມວິວ ເຈົ້າ ຢູ່ທີ່ວັດແຫ່ງນີ້. ເຈົ້າ ຄືເນາະ ຕາມທີ່ວ່າຂ້າພະເຈົ້າມານີ້ ຮູ້ສຶກວ່າບັນຍາກາດດີຫຼາຍເນາະ ຊ່ວງນີ້ອາກາດບໍ່ຮ້ອນເນາະ ເຢັນ ມີລົມພັດເຢັນ ຊຸ່ມຊື່ນເຢັນ ເປັນຕາໜ້າຢູ່. ປະທັບໃຈ ປະທັບໃຈຄັກແມ່ນບ່ອນເກືອປາເນາະ ເພາະເຮົາກິນເບິ່ງປາທຳມະຊາດ ເຮົາບໍ່ຄ່ອຍເຫັນປາຫຼາຍປານນີ້ເນາະ. ມີຂໍ້ພິເສດຄືຕ້ອງຕີຄ້ອງແລ້ວປາຈຶ່ງມາ ເຈົ້າ ແມ່ນລະ ກິນອາຫານ. ແມ່ນລະ ງາມ ນີ້ຄືຫຼາຍ ຈຸດເດັ່ນ. ຜູ້ໃດທີ່ມັກເກືອປາກະຕີຄ້ອງກ່ອນເນາະ ແລ້ວຈຶ່ງໃຫ້ອາຫານປາເນາະ ເພື່ອຫຍັງ? ເພື່ອໃຫ້ປາຮູ້ວ່າເຮົາມາໃຫ້ອາຫານແລ້ວເນາະ. ຖືເປັນການແຈ້ງເຕືອນບອກຂ່າວວ່າມີຄົນມາໃຫ້ອາຫານ. ແມ່ນແລ້ວ ຫຼັງຈາກເກືອປາແລ້ວກະສາມາດຢ້ຽມຊົມວັດໄດ້ ແລ້ວກະສ່ຽງຊີເຮັດບຸນເນາະ ຖືວ່າ ແມ່ນແລ້ວ ຄົບຢ່າງ ຫຼືໃຜມີຈິດໃຈສັດທາກະບໍລິຈາກຊັບສິນ ຫຼືວ່າວັດຖຸສິ່ງຂອງໃຫ້ກັບວັດເພິ່ນກະໄດ້ເນາະ. ແມ່ນແລ້ວ ແລະປັດໄຈ ເພາະວ່າຊ່ວງນີ້ວັດກຳລັງສ້າງປະຕູໂຂງ ຫຼືສາລາໂຮງທຳ ແລະສິມຢູ່. ເຈົ້າ. ແມ່ນແລ້ວ. ຄືມາເຖິງນີ້ຖືວ່າຄົບເນາະ ພາລະກິດເຮົາມື້ນີ້. ຖືວ່າຈົບພາລະກິດຂອງເຮົາໃນມື້ນີ້ ມາພາທົວວັດບ້ານອ່າງໃຫຍ່ ເຂດສະຫງວນປ່ານ້ຳຂອງເນາະ ຫຼືວ່າປ່າບຶງນັ້ນເອງ. ເຈົ້າ ຂອງປະເທດລາວ. ສຸດທ້າຍນີ້ກໍຂໍຂອບໃຈເນາະ ຜູ້ທີ່ຕິດຕາມຄລິບຂອງເຮົາເນາະ ໃຜທີ່ຢູ່ໃນຊ່ອງແຟນເພຈ ຊ່ອງ KMP ສະບາຍດີນີ້ ກໍຖ້າຖືກໃຈໃຫ້ກົດໄລເນາະ ຖ້າຕິດໃຈໃຫ້ກົດ Subscribe ຕິດຕາມເຮົາໃນຄລິບໜ້າຕໍ່ໄປເນາະ. ຂອບໃຈຫຼາຍ. ຂອບໃຈ. ຂອບໃຈ ບາຍບາຍ.